ກາບທັກທາຍສະບາຍດີເດີ FC ເບິດທຸກຄູ່ທຸກຄົນເນາະ ຍາມແລງໆ ພໍ່ແມ່ພີ່ນ້ອງ ສາວນາງມາພົບພໍ້ກັບສາວນາງອີກແລ້ວ. ມື້ນີ້ກໍໄດ້ ສາວນາງຊິໄປຫາສາວເທືອງ ຄືວ່າເພິ່ນໄປຫາຫຍັງບໍ ມື້ນີ້ ຄືວ່າວານນີ້ບໍ ຫຼືມື້ໃດລະ ສາວນາງກໍລືມແຫຼະ. ຄືວ່າເຫັນເພິ່ນໄປຫາໜໍ່ໄມ້ ເພິ່ນຂາຍໄດ້ຈັກຖົງ ໄດ້ຈັກສິບເນາະ ໄປເບິ່ງ ໄປຖາມເບິ່ງຊີວິດປະຈຳວັນຂອງເພິ່ນ ແມ່ພີ່ນ້ອງ. ມື້ນີ້ຈັກຄືເຫັນເພິ່ນໄປຫາຫຍັງນີ້ແຫຼະ ສາວນາງກໍໄດ້ ເພາະວ່າສາວນາງກໍທ່ຽວໄປທ່ຽວມາກໍບໍ່ຄ່ອຍຢູ່ເນາະ ເພາະວ່າແລ່ນອອກໄປຫາງົວ ແມ່ພີ່ນ້ອງ. ໄປຫາໄປຖາມເບິ່ງນ້ອງເພິ່ນ ສາວນາງກໍບໍ່ໄດ້ໄປຫາເພິ່ນແຕ່ເຫິງ ມີຊ່ວງໜຶ່ງສາວນາງກໍໄປຖ່າຍເພິ່ນຢູ່ ສາວເທືອງ. ຄືວ່າສາວນາງກໍເຫັນຂ່າວດີແດ່ເນາະ ຢູ່ນຳຄລິບນຳອັນນັ້ນແຫຼະ ໄປຖາມເບິ່ງນ້ອງເພິ່ນ ສາວນາງກໍດີໃຈນຳນ້ອງເພິ່ນ ພໍ່ແມ່ພີ່ນ້ອງ. ໄປ ຊັ້ນກໍໄດ້ໄປເບິ່ງນຳກັນເລີຍ. ອ້າວ ບໍ່ເຫັນຂ່າວດີ ເສົາເຮືອນໃຜ ເສົາເຮືອນສາວເທືອງບໍ່ອັນນີ້? ໂອ້ ເອີ ສະບາຍດີລູກ ເຮັດຫຍັງລູກ? ໂອ້ ຫົດຜັກ. ໂອ້ ໂອ້ ຫົດຜັກບໍ່? ໂອ້ ປືນຢູ່ໃສ? ອ່ານ ຂີ້ຕະໄພກໍໄດ້. ໂດຍ ເຮັດກິນຫຍັງ? ແກງຈິຫຼໍ່ກັບໝາກບວບໃຫ້ລຸງກິນ. ເອີ ໄປຂຸດຈິຫຼໍ່ມາກິນ ບໍ່? ແມ່ນ. ແກງຈິຫຼໍ່ກັບໝາກບວບ. ຄັກເລີຍເດ້ບາດນີ້ ຄັກ. ເອີ ເອົາດິນຂຶ້ນເຮັດຂອບແບບຊີ້ ຝົນຕົກມັນກໍຈັ່ງບໍ່ປຽກ. ດິນຂຶ້ນ ຝົນຕົກນີ້ບໍ່ເປັນຫຍັງ ຢູ່ຂ້າງລ່າງຖ້ວມເລີຍ. ຄືນມື້ນັ້ນລະ. ເອີ ມັນຍັງຕ່ຳເດ້ຊະ. ໄປຫາໜໍ່ໄມ້ບໍ່ມື້ນີ້? ມື້ນີ້ບໍ່ໄດ້ໄປ. ວານນີ້ບໍ່ໄປຫາໜໍ່ໄມ້? ວານນີ້ໄປ. ໄດ້ຈັກຖົງ? ບໍ່ໄດ້ຂາຍຊ້ຳ. ບໍ່? ເອົາມາແກງສູ່ເພິ່ນກິນ ສູ່ທີມງານ. ເອີ ໄປຫາທາງໃດຟືນນີ້? ເພິ່ນນະ ເອົາອັນຫຍັງ ນ້ອງອັນສາວເປ້ມເພິ່ນໄປຫາໃຫ້. ລົດເທົ່າໃດເພິ່ນຂາຍ? 150,000. ໂອ້ ຜູ້ກອງອັນນຳເດ້. ເອີ ຍັງຢູ່ນອກນຳ. ອັນນີ້ກໍມີຕຽງນັ່ງຫຼິ້ນຫັ້ນກໍ ຄືວ່າສະເບີຍໄປ ແບບໄປປຸກຫັ້ນມັນລົດເນາະ ມັນແບບເກະກະໜ້າບ້ານ ປຸກຢູ່ທາງຂ້າງໄວ້ຊີ້ ມັນອັນນັ້ນມັນໄຄແດ່ ນ້ຳມັນກໍບໍ່ຖ້ວມອີກ. ນ້ຳ ແມ່ຢາກໝີ່ວະ. ມັນກິນເຂົ້າແລ້ວໄດ໋ ມື້ກີ້ນີ້ກໍປ້ອນແລ້ວ. ແມ່ຢາກໝີ່ ແກງໝາກບວບ ແກງຈິຫຼໍ່ ແກງໝາກບວບໃສ່ກັບຈິຫຼໍ່. ຢາກກິນເຂົ້າ ຢາກໝີ່ວະ ຢາກໝີ່ວະ. ເຂົ້າກໍກິນ ໝີ່ກໍກິນ ບາດນີ້ ເອົ້າ. ອ້າວ ໄປເອົາໄປ ມຶງເຮັດຢູ່ໃສ? ດຽວນ້ອງມອນນະ ມານີ້ມອນນະ. ເຂົາເອົາໄປແລ້ວບໍ? ມອນນະ ເອົາແລ້ວ. ເຫັນຢູ່ໃສ? ມັນເບິດແລ້ວໝີ່ນັ້ນ. ຢູ່ໃສ? ໄປເອົາໄປ ຖ້າເຫັນນະ. ຢູ່ເທິງ ຢູ່ເທິງພຸ້ນ. ໄປຫາໜໍ່ໄມ້ບໍ່ເຊົ້ານີ້ນະ? ບໍ່ໄດ້ໄປ. ເອົາ ຍ່ອໄວ້ດູໃນເທື່ອໄວ້ເນາະ ເອື້ອຍ. ບໍ່ມີຊ້ຳ ກິນໝີ່ເບິດວະ. ເບິດຫຼືກິນມື້ ມື້ ກິນດິບກໍກິນ ກິນສຸກກໍກິນ ດິບກໍກິນ ສຸກກໍກິນ. ແກະກິນດິບເລີຍ. ໂອ້ຍ ຈັກລາວຊິກິນໄດ້ບໍ່ ບັດນີ້ເຮັດເຜັດອີ່ຫຼີ. ໂອ້ ມັນໂລ່ງດີ. ໂອ້ ເສົາເຮືອນເຈົ້າບໍ່ນີ້ ສາວເທືອງ? ໂດຍ. ດອກມັນນຳ. ນັ້ນ ຫຍັງລູກ? ດອກມັນນຳ. ດອກມັນນຳ. ຈັກດອກຫຍັງລະບັດນີ້? ດອກໄມ້ ພວງດອກໄມ້ ໃນກະໄດນະ. ບໍ່? ແມ່ນ. ຜູ້ໃດກໍ ເຂົ້າມາຊົມດອກໄມ້ວ່າກົກອີຫຍັງ ຜູ້ໃດກໍທ້ວງວ່າກົກໝາກສີດາ. ເອົາໄຂ່ ເອົ້າ ໃສ່ ມັນຈະຄືກົກໝາກສີດາເລີຍເດ້ນີ້ ໃບມັນນີ້. ກະດາດປານາງແລ້ວຍັງວ່າກົກໝາກສີດາ. ໃບ ມາກໍທ້ວງວ່າກົກໝາກສີດາ. ໃບມັນນີ້ຄືຢູ່ ແມ່ນ ຄຳເບິ່ງ ຫອມໆ ໄດ໋. ຄຳເບິ່ງບໍ່ຄັກ ດອກຫຍັງເຂົາເອີ້ນ? ຜູ້ລາງຄົນເຂົາກໍຊິເອີ້ນດອກມະລິໃຫຍ່ ດອກຊ້ອນໃຫຍ່ຫັ້ນນະ. ຜູ້ລາງຄົນເຂົາກໍເອີ້ນຕົ້ນພຸດຊາ. ຜູ້ລາງຄົນເຂົາກໍເອີ້ນຕົ້ນເກດສະໜາ. ງາມໄດ໋ດອກ. ງາມພໍ່ແມ່ພີ່ນ້ອງ ດອກໄມ້ ດອກໄມ້ມັນ ດອກມັນໃຫຍ່ ດອກມັນໃຫຍ່ນີ້ ໂຕມັນຈູມ ໂຕມັນຈູມ. ນັ່ງນີ້ກໍໄດ້. ໂອ້ ໄດ້ເສົາເຮືອນແລ້ວບັດນີ້ເນາະ. ໂດຍ. ໂອ້ ໂດຍ ໂດຍ ເພິ່ນຊິຕັ້ງເຮືອນຢູ່ນີ້. ໂດຍ. ງານຈະທຸນຳແຫຼະ ປ້າກໍໄດ້ ໂດຍ ມີບ່ອນຢູ່ບ່ອນເຊົາ ເພາະວ່າລູກກໍຫຼາຍເນາະ. ນັ້ນແຫຼະ. ພາວະນາໃຫ້ມີຜູ້ຊ່ອຍ ກໍມີຜູ້ຊ່ອຍກໍດີແລ້ວ. ຊິປຸກມື້ໃດຊະ? ຍັງບໍ່ຮູ້ ເພິ່ນຍັງບໍ່ທັນໄດ້ແຈ້ງ. ເພິ່ນກໍໄດ້ຍິນຢູ່ ໄດ້ຍິນວ່າ ບ່າວໂອວ່າຊິເອົາເຄື່ອງມາຄົບກ່ອນ. ເອົາເຄື່ອງມາຄົບແລ້ວ ບັດນີ້ກໍລໍຊ່າງ ເພາະວ່າຊ່າງຕ້ອງດຳໄຮ່ດຳນາຫັ້ນນະ. ໂອ້ ຜູ້ໃຫຍ່ທາງບ່າວໂອບໍ? ໂດຍ. ໂອ້ ດີແລ້ວ. ຈັກເສົາ? 12. 12 ສາມຫ້ອງເນາະ ໂດຍ ເພາະວ່າລູກຫຼາຍ. ເຮັດຊັ້ນດຽວບໍ? 9 ຄູນ 7 ຄືວ່າ ເຮັດສອງຊັ້ນ. ເຮັດສອງຊັ້ນ. ໂດຍ. ດີ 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 ສອງຊັ້ນກໍຖືວ່າໂອເຄເນາະ. ໂດຍ. ມັນກໍ 12 ເສົາ ມັນກໍ 12 ມັນກໍສາມຫ້ອງ ບໍ່ແມ່ນເນາະ? ສາມຫ້ອງ. ແມ່ນ ເພາະວ່າຄັນເກົ້າເສົາແລ້ວມີສອງຫ້ອງ. ໂດຍ. ເຮັດສອງຊັ້ນກໍງາມຄືກັນ. ຊິປຸກວັນນີ້ເລີຍແຫຼະເນາະ. ແລ້ວຊິປິ່ນຫົວໄປທາງໃດ ສົມມຸດວ່າ? ຄືໄດ້ຍິນເພິ່ນວ່າຊິປິ່ນຫົວມາພີ້. ແລ້ວປິ່ນ ໜ້າອອກທາງ. ປິ່ນໜ້າອອກທາງພີ້. ໂດຍ. ຢ່າວ່າປິ່ນຫົວພີ້ ແລ້ວປິ່ນອອກພຸ້ນ ບໍ່ແມ່ນ. ແຕ່ວ່າປິ່ນໄປພີ້ ມັນບໍ່ແມ່ນ ບໍ່ມີຄວາມກວ້າງຫັ້ນນະ. ເພາະຄັນເຮົາປິ່ນຫົວມາພີ້ແລ້ວ ດິນມັນຊິໄປແບບນີ້ເນາະ ມັນຊິກວ້າງໄປທາງ ເພາະວ່າດິນມັນກວ້າງມາແບບຊີ້ເນາະ. ໂດຍ. ອັນນີ້ມັນຍາວຊື່ໆ ອັນນີ້. ໂດຍ. ໄປທາງຍາວ ຕົວນີ້ແບບມັນຄານັ້ນ ເພິ່ນລະປຸກທາງພີ້ເນາະ. ໂດຍ. ແບບປຸກທາງພີ້ແຫຼະ ນັ້ນລະເໝາະສົມ ແບບນີ້ກໍງາມຄືກັນແຫຼະ ເຮົາກໍເຮັດໜ້າບ້ານທາງພີ້. ແມ່ນ. ປ້າລະເຫັນຢູ່ໃນຄລິບ ວ່າ ໂອ້ຍ ສາທຸແນ່ກວ່າວ່າ ບໍ່ໄດ້ ລູກກໍຫຼາຍຄົນ. ໂດຍ. ນີ້ກໍຄືວ່າແລ້ວເນາະ ກໍຂອບຄຸນ ຂອບຄຸນທີມງານເພິ່ນຫັ້ນແຫຼະ. ທີມງານເພິ່ນ ຖ້າເພິ່ນບໍ່ມີເພິ່ນກໍຄືຊິບໍ່ມີວັນນີ້ຫັ້ນນະ. ໂດຍ ໂດຍ. ນີ້ແຫຼະ ເພິ່ນມາກະເຮົາກະເນາະ ເພິ່ນກະຊ່ອຍເຮົາ ເພິ່ນເຫັນ ໂດຍ ເພິ່ນກະອີ່ຕົນສົງສານເຮົາ. ໂດຍ. ຖ້າວ່າບໍ່ມີທີມງານເພິ່ນກະ ຜູ້ຫຼັກຜູ້ໃຫຍ່ເພິ່ນກະຊິບໍ່ເຫັນຫັ້ນນະ. ແມ່ນ ວ່າ ແມ່ນ ຄວາມເປັນຢູ່ຂອງເຮົາມັນແບບໃດແບບໃດ. ແມ່ນ. ອັນກະຂອບຄຸນ ຂອບຄຸນເພິ່ນຫັ້ນແຫຼະ ທີມງານທັງຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼະ ຜູ້ໃຫຍ່ໃຈດີເພິ່ນຫັ້ນແຫຼະ ກໍຂອບຄຸນ ຂອບຄຸນທັງສອງຝ່າຍຫັ້ນແຫຼະ. ໂດຍ ໂດຍ ເປັນແນວໃດ ສັງຄົມຮູ້ສຶກເຫັນເພິ່ນມາອັນນັ້ນແບບນີ້ ເຄີຍຄິດຢູ່ບໍ່ແຕ່ກີ້? ບໍ່ເຄີຍ ບໍ່ເຄີຍຄິດວ່າຕົວເອງຊິໄດ້ຫັ້ນນະ. ບໍ່ເຄີຍຄິດວ່າເພິ່ນຊິມາເຫັນເຮົາ ເພິ່ນຊິຊ່ອຍເຮົາເນາະ. ໂດຍ ບໍ່ເຄີຍຄິດ ແລ້ວກໍບໍ່ເຄີຍຫວັງວ່າຕົວເອງຊິໄດ້ຄືໝູ່ຫັ້ນນະ. ຄິດແບບວ່າ ຢ່າມັນ ວ່າໄດ້ແບບນີ້ກໍຢ່າມັນ ວ່າຢູ່ໄປ ຄິດວ່າແບບນັ້ນ. ເພາະວ່າມັນເປັນຂອງເຮົາເນາະ. ໂດຍ ກໍແລ້ວແຕ່ໂຊກຊະຕານີ້ແຫຼະ ແລ້ວແຕ່ໂຊກຊະຕາ ແລ້ວແຕ່ເພິ່ນຊິຄິດເຫັນ. ແມ່ນ ເພາະວ່າຢູ່ຮອບນີ້ຫັ້ນ ໄດ້ແບບ ໄດ້ເຮືອນງາມເບິດເນາະ. ໂດຍ ຍັງເຫຼືອແຕ່ສາວເທືອງ ແຕ່ກີ້ກໍໄດ້ ແມ່ພີ່ນ້ອງ ບັດນີ້ສາວເທືອງກໍຊິໄດ້ເຮືອນງາມຄືກັນ. ຖ້າໄດ້ ໄດ້ເຮືອນງາມກໍດີໃຈນຳເຂົາຫັ້ນນະ ຕົວເອງກໍຊ່າງເຖາະ. ໂດຍ. ແລ້ວແຕ່ບຸນວາສະໜາ. ເພິ່ນແບບວ່າເຫັນບໍ່ມີນ້ຳສ້າງ ເພິ່ນມາທາງສ້າງໃຫ້ ເຮົາກໍຍັງດີໃຈເນາະ. ໂດຍ ເຮົາຜູ້ເຫັນກໍ ດີໃຈແລ້ວ ສ່ຳນີ້ກໍໄດ້. ເຮົາຜູ້ເຫັນກໍດີໃຈນຳ. ໂດຍ ນຳນ້ອງນຳນົງ. ໂດຍ ກໍແລ້ວແຕ່ເພິ່ນຊິຄິດດອກເນາະ. ໂດຍ ຄົນເຮົາກໍຄວາມຄິດກໍມັນກໍບໍ່ຄືກັນ. ໂດຍ ບາງຄົນກໍວ່າເຮົາບໍ່ດີກໍຢ່າມັນ. ຢ່າມັນ. ແຕ່ເຮົາກໍ ວ່າເຮົາບໍ່ດີກໍຢ່າມັນ. ແມ່ນ ເພາະວ່າເຮົາກໍວ່າເຮົາກໍສູ້ເພື່ອລູກມາຕະຫຼອດ. ໂດຍ ກໍເບິດຄວາມສາມາດໃຜມັນເນາະ. ໂດຍ. ຄິດວ່າຄັນວ່າໄປເຮັດງານນີ້ກໍ 2-3 ປີກໍຍັງບໍ່ໄດ້ເຮືອນຫຼັງໜຶ່ງ. ບໍ່ໄດ້. ບໍ່ໄດ້. ຫຼັງໜຶ່ງ. ນີ້ກໍຖືວ່າບຸນວາສະໜາແຫຼະ ເຮັດເຮືອນບໍ່ຮອດປີ. ສົມມຸດວ່າ ນັ້ນແຫຼະ ເພິ່ນໄດ້ຕັ້ງໃຫ້ຊ່ຳນີ້ ແລ້ວຄັນໄດ້ເຮັດລົງມືເຮັດ ແລ້ວກໍບໍ່ເກີນ 2 ເດືອນໄປ. ຄັນວ່າຫຶງຫັ້ນ ກໍແລ້ວກໍໄດ້ຂຶ້ນແຫຼະ. ພໍດີ ເພາະວ່າມັນແລ້ວຊ່ວງດຳນາເນາະ. ໂດຍ. ແລ້ວຊ່ວງດຳໄຮ່ດຳນາ ເຮົາກໍພໍດີໄດ້ແບບເໝາະເຈາະເລີຍນະ ມັນວິດອອກພັນຊອກພັນສາແຫຼະ. ໂດຍ. ເພາະວ່າເຮົາຈັ່ງຂຶ້ນເຮືອນຫັ້ນນະ. ຖືວ່າໃຫຍ່ ບັດນີ້ເພິ່ນຊິແກ່ເຄື່ອງແກ່ຂອງມາ. ໂດຍ. ເຮົາແບບປູນເພິ່ນກໍຊິບໍ່ຟ້າວມາດອກ ເພາະວ່າເຮົາບໍ່ທັນເຮັດເນາະ. ໂດຍ ຍັງບໍ່ທັນເຮັດເດ້ ເພິ່ນກໍເລີຍບໍ່ຟ້າວເອົາມາ ປູນກໍ ຄັນເອົາມາກໍຈັກຊິປະໄວ້ ມາມັນກໍຊິແຂງ ເພາະວ່າມັນບໍ່ມີບ່ອນມ້ຽນ. ໂດຍ. ຖືກອ້າຍຝົນອ້າຍນ້ຳບໍ່ໄດ້. ນັ້ນແຫຼະ. ເພິ່ນກໍຊິເອົາໄມ້ເອົາຕອກແລ້ວມາເນາະ. ໂດຍ ເພິ່ນຊິເອົາເຄື່ອງເທິງມາເບິດກ່ອນ. ແລ້ວບັດນີ້ຖ້າວ່າເພິ່ນລົງມືເຮັດແລ້ວ ເພິ່ນຈັ່ງຊິເອົາປູນເອົາຫຍັງມາ. ໄດ້ຍິນເຂົາວ່າເຮັດຫ້ອງນ້ຳກໍຊິເຮັດໃນກະໂຕນໃນເຮືອນ. ຫ້ອງນ້ຳກໍໄດ້. ເພິ່ນວ່າເພິ່ນຊິເຮັດຫ້ອງນ້ຳໃຫ້ພ້ອມ. ໂດຍ. ແມ່ນ ມັນກໍດີແຫຼະ ສະບາຍ. ເຮັດໂຕຫ້ອງນ້ຳກໍຄືວ່າເຮົາປິ່ນຫົວຂຶ້ນພຸ້ນ ເຮົາກໍເຮັດທາງຂ້າງມາພີ້ເນາະ. ໂດຍ. ຄັນບໍ່ໄດ້ປຸງຕິດໄປພຸ້ນ ຄັນວ່າອັນນັ້ນກໍທາງພຸ້ນ ເພາະວ່າມັນເປັນນ້ຳສ້າງແລ້ວເດ້. ມັນເຮັດບໍ່ໄດ້ຢູ່ແລ້ວທາງພຸ້ນ ເຮົາຕ້ອງໄດ້ເຮັດທາງພີ້ບາດນີ້. ດີຄືກັນ ເຮັດຕິດຫັ້ນມັນດີທີ່ສຸດ. ໂດຍ. ເພາະວ່າກາງຄ່ຳກາງຄືນເນາະ ມັນກໍຍາກ ເຮົາອອກຫ້ອງນ້ຳຢູ່ນອກ. ດີໃຈນຳ ປ້າກໍເຫັນ ເບິ່ງວ່າໄປຖາມຂ່າວດີກ່ອນວ່າຄືເຫັນຢູ່ວ່າ. ໂດຍ. ເຫັນແຕ່ເພິ່ນເອົາຄລິບລົງວ່າມີຜູ້ໃຫຍ່ນັ້ນ ໂອ້ຍ ດີໃຈນຳ ເພາະວ່າຄົນເຮົາເນາະ ມາເຫັນກໍມາຢູ່ນີ້ກໍຫຼາຍປີແລ້ວ. ໂດຍ. ປ້ານາງກໍເຄີຍມາຖ່າຍ ມັນກໍບໍ່ມີເນາະ. ນັ້ນແຫຼະ. ກໍບໍ່ມີຜູ້ໃຫຍ່ມາຊ່ອຍ. ບໍ່ເປັນຫຍັງ ກໍເບິດຄວາມສາມາດ. ໂດຍ. ເຮົາກໍໄດ້ ທີມງານກໍເບິດຄວາມສາມາດເນາະ ແລ້ວແຕ່ເພິ່ນຫັ້ນນະ ກໍບໍ່ເປັນຫຍັງ. ກໍເຄີຍບອກບ່າວໂອແລ້ວວ່າ ໂອ້ຍ ບ່າວໂອເອີຍ ວ່າ ຖ້າວ່າຖ່າຍຂ້ອຍແລ້ວມັນບໍ່ມີຍອດໄລ້ຍອດວິວແລ້ວ ຂ້ອຍກໍບໍ່ແມ່ນວ່າຂ້ອຍຫຼິ້ນໂຕ ຫຼືວ່າບໍ່ແມ່ນວ່າຂ້ອຍອັນນັ້ນດອກວ່າ. ແຕ່ຂ້ອຍກໍຢາກໃຫ້ຊຸມເຈົ້າໄດ້ຍອດໄລ້ຍອດວິວເນາະ. ແມ່ນ. ຂ້ອຍກໍໄດ້ບໍ່ຢາກໃຫ້ຊຸມເຈົ້າເສຍເວລົມເວລາຫັ້ນນະ. ແຕ່ວ່າຖ່າຍຂ້ອຍມັນຍອດວິວມັນບໍ່ຂຶ້ນຫັ້ນນະ. ກໍເລີຍບອກເພິ່ນວ່າ ບໍ່ເປັນຫຍັງ ເພິ່ນວ່າ ຂ້ອຍຊິຖ່າຍເຈົ້າຢູ່ນີ້ ເພິ່ນວ່າ. ກໍຄືແບບປ້ານາງມາຖ່າຍແຕ່ກີ້ແຫຼະເນາະ. ໂດຍ. ກໍມີແບບຜູ້ໃຫຍ່ເພິ່ນປະເງິນໃຫ້ເລັກໆນ້ອຍໆ ກໍຊື້ນັ້ນອັນນີ້ມາຝາກໃຫ້ຫຼານພໍໄດ້ກິນ. ໂດຍ. ກໍຍອດມັນບໍ່ກ່ຽວດອກ ເພາະວ່າເຮົາກໍນ້ຳໃຈ. ແມ່ນ. ມີເຮົາຢາກໃຫ້ ເພາະວ່າເຮົາຕັ້ງໃຈຢູ່ແລ້ວ ເພາະວ່າ ໂດຍ ຊີວິດຂອງເຮົາກໍເຄີຍທຸກມາຫັ້ນນະ. ແມ່ນ. ຄົນເຮົາທຸກຄົນມັນກໍຕ້ອງຜ່ານຈຸດນັ້ນເບິດ. ໂດຍ. ເຮົາກໍຕ້ອງສູ້. ກໍຄືປ້ານາງເວົ້າແຫຼະ ແຕ່ເລື່ອງແບບຄົນເວົ້າເນາະ ສິ່ງທີ່ເຮົາທຳດີຊ່ຳໃດເຂົາກໍເວົ້າ. ແມ່ນ ປ້ານາງ ແມ່ນ. ເພາະວ່າມັນຊິໃຫ້ຖືກໃຈເບິດຄົນມັນກໍບໍ່ແມ່ນ ມັນບໍ່ໄດ້. ແມ່ນ. ເບິດບ້ານເຮົາເນາະ ມັນກໍຕ້ອງມີຢູ່ແລ້ວຜູ້ເວົ້າໃຫ້ເຮົາ ກໍຢ່າມັນ ເຮົາກໍສູ້ໄປ. ແນວໃດກໍໄດ້ ກໍຖືກເວົ້າຫຼາຍຄົນແລ້ວຫັ້ນນະ ກໍເລີຍກໍຢ່າມາ ໃຜຢາກເວົ້າແນວໃດກໍຢ່າຫັ້ນນະ. ແມ່ນ. ໃຜຢາກເວົ້າວ່າເຮົາຄ້ານກໍຕາມ ແຕ່ວ່າເຮົາຄ້ານເຮົາກໍຍັງມີປັນຍາລ້ຽງລູກເຮົາໄດ້ ຈົນໃຫຍ່ທັງສີ່ຄົນຫ້າຄົນເນາະ. ແມ່ນ. ເພາະວ່າຄົນເຮົານີ້ກະ ເຂົາກໍບໍ່ເວົ້າແລະໃຫ້ຫູເຮົາໄດ້ຍິນເນາະ. ໂດຍ. ແບບຊຸບໆຊິບໆ ແບບມັນໄດ້ຍິນຕໍ່ກັນ ເອີ ກໍຊ່າງມັນ ເຫັນບໍ່ ປ້ານາງກໍຢ່າມັນວ່າ. ໂດຍ. ມັນກໍເວົ້າໂລດວ່າ ແນວໃດກໍຢ່າ ເຮົາບໍ່ສົນໃຈ ເຮົາຄິດວ່າເຮົາທຳມາຫາກິນແລ້ວພໍ. ໂດຍ. ຄືແບບຊີ້ແຫຼະນີ້ ບຸນວາສະໜາ ມີຜູ້ໃຫຍ່ເພິ່ນຊ່ອຍກໍຖືວ່າມີຫວັງແຫຼະບາດນີ້. ໂດຍ. ດີໃຈນຳ ເພາະວ່າເອົາຜົວກໍປະ ຜົວປະແລ້ວນັ້ນ ບັດມາເອົາໃໝ່ ກໍມັນກໍບໍ່ເປັນຄືແບບເຮົາຄິດເນາະ. ໂດຍ. ເພາະວ່າຄົນເຮົາເອົາຜູ້ໃໝ່ ມັນກໍຍັງໃຫ້ດີກວ່າຜູ້ເກົ່າ. ນັ້ນແຫຼະ. ແຕ່ມາສຸດທ້າຍມາກໍບໍ່ເປັນຄືຄິດ. ຢ່າບາດນີ້ ກໍຍັງຕົວເອງດີ້ນລົນຫາຄືເກົ່າ. ນັ້ນແຫຼະ ຢ່າບາດນີ້ ຢູ່ກັບລູກ. ໂດຍ. ລູກໃຫຍ່ຈັກໜ້ອຍເຂົາກໍໄປຫາເງິນຫາຄຳ ຢູ່ໄປຄືແບບປ້ານີ້ແຫຼະ ຢູ່ໄປຫາກິນໄປ. ໂດຍ. ເມື່ອໃດເຮົາອັນນັ້ນ ເຮົາມີບ່ອນຢູ່ບ່ອນເຊົາແລ້ວກໍຖືວ່າໂອເຄ. ໂດຍ. ດີໃຈນຳເດີບາດນີ້ເດີ ໂດຍ ຊິໄດ້ເຮືອນໃຫຍ່ແລ້ວ. ໂດຍ ໂດຍ ກໍເລີຍເບິ່ງໄປຫາອັນຊາວເທືອງກ່ອນວ່າ ຄືເຫັນເພິ່ນໄປຫາຫຍັງກໍມື້ນີ້ແວບໆ ເພາະວ່າ ຂອບຄຸນຫຼາຍໆທີ່ເຂົ້າມາ. ດີໃຈນຳເພິ່ນ ພໍ່ແມ່ພີ່ນ້ອງ. ສາວນາງກໍເພາະວ່າຊິໄດ້ປຸກເຮືອນປຸກຊານຢູ່ ມັນກໍຊິມືດແດ່ ເພາະວ່າສາວນາງຫາກໍມາແຕ່ໄປລ້ຽງງົວຢູ່ທາງນອກພຸ້ນແຫຼະ ເພາະວ່າຢູ່ນີ້ເຂົາໄຖແລ້ວເດ້ນີ້ເນາະ ມັນບໍ່ມີຫຍ້າແລ້ວເດ້ ບາດນີ້ເຂົາໄຖ ເຂົາຊິປູກອ້ອຍນີ້. ໂດຍ. ຂ້ອຍແຕ່ກີ້ກໍວ່າມີແຕ່ເຮືອນຊາວເທືອງແລ້ວນະ ໂອ້ຍ ກໍຄິດຢູ່ໃນໃຈເບາະ ໄປຖ່າຍກໍພາວະນາໃຫ້ມີຜູ້ຊ່ອຍ ກໍມີຜູ້ຊ່ອຍແບບມາເພິ່ນນັ້ນເຫັນ ແບບເຫັນເຮືອນຊານເຮົາກໍສາທຸ ສາທຸນຳເພິ່ນແລ້ວບາດນີ້. ນັ້ນແຫຼະ ຍັງວ່າບ່າວໂອເພິ່ນກໍພະຍາຍາມຖ່າຍຈົນໄດ້ກັບອັນທີ່ເພິ່ນ ຄວາມພະຍາຍາມຂອງເພິ່ນອີ່ຫຼີເນາະ. ເພາະວ່າບ່າວໂອລາວມີຜູ້ໃຫຍ່ຫຼາຍ ໂດຍ FC ລາວຫຼາຍ ແບບຜູ້ໃຫຍ່ຊ່ອຍມາທາງລາວຫຼາຍ ເປັນຫຍັງວ່າຊ່ອງລາວກໍຊ່ອງໃຫຍ່ເນາະ. ໂດຍ. ລາວກໍເຮັດມາຕັ້ງແຕ່ພຸ້ນແຫຼະ ແຕ່ຄາວບ່າວຕຽງມາຖ່າຍ ໂດຍ ແຕ່ເຮົາທຳອິດ. ແມ່ນ. ຖືວ່າລາວຫັ້ນມັນເຫິງແລ້ວ ໂດຍ ລາວເຮັດ ລາວກໍເຄີຍເຂົ້າມາຊ່ອຍຕອນແຕ່ທຳອິດ ຕອນທີ່ວ່າບ່າວຕຽງເຂົ້າມາຊ່ອຍນະ ກໍລາວກໍເຄີຍເຂົ້າມາ. ແມ່ນ ແມ່ນ ເພາະວ່າລາວກໍ ຊ່ອງລາວມັນກໍແຕ່ເຫິງແຕ່ດົນແລ້ວເນາະ. ໂດຍ ແມ່ນ. ຄືວ່າແຫຼະຄົນເຮົາ ອ່ະ ຊັ້ນປ້ານາງເມືອລະເດີ. ໂດຍ ດີໃຈນຳ. ໂດຍ ໂດຍ ໂດຍ. ມາແຕ່ໃສເທງ ມາໃສ? ໂອ້ ໂອ້ ໄດ້ເສື້ອງາມເນາະ ໂອ້ ປ້າ ບໍ່ປາກອີກ. ໂດຍ ໂດຍ ໂຫ ນຸ່ງແລ້ວບໍ່ສິ້ນນີ້? ເອົາ ນຸ່ງແລ້ວ ເອົາ ກໍເພິ່ນເອົາໃຫ້ເຈັດຜືນ ກໍຊິຕົວະພຽງ ງາມ. ເອົາ ອັນສິ້ນເອື້ອຍເດ້ ອາມ້ຽນໃນເຮືອນນ້ອຍ ແລ້ວບາດນີ້ແຫຼະປວກກິນເບິດ 20 ປາຍຜືນພຸ້ນ ສິ້ນເພິ່ນອາມ້ຽນເຕັມນະ. ກັນໄປຊິ ໂອ້ຍ ຊິຕົວະພຽງ ເຈົ້າມັນນຸ່ງບໍ່ໄດ້ ກະໂຕເຈົ້າມັນນ້ອຍໂພດ. ຄັນນຸ່ງໄດ້ມັນກໍໄຄແຫຼະເນາະ. ອັນ ພວກກິນນະ ໂອ້ຍ ຂ້ອຍນຸ່ງເຮັດແບບນີ້ຊື່ໆ ນຸ່ງເຈື່ອມໆ ນີ້ແຮງງາມແລ້ວ ຄັນມາເຮັດແນວນີ້ ບໍ່ ມັນກະນັ້ນຢູ່ ສິ້ນນີ້ຫັ້ນ ແບບວ່າເກັບໃຫ້ລາວວ່າ ວານນີ້ລະເກັບມ້ຽນໃຫ້ລາວ ເພາະວ່າພໍໄດ້ໃຫ້ລາວນຸ່ງພັດຖ່າຍນະ ທີແລກວ່າ ລົງວັດລົງວາກໍໄດ້ ຜູ້ໃດກະທ້ວງ. ງາມແຫຼະ ເບິ່ງເຮົາແນ່ມັນງາມໄດ້ບໍ່? ໂດຍ ໂດຍ ງາມເດ້ເນາະ ວ່າຢ່າໃຫ້ ໃຫ້ຕົວເອງວ່າເຈັດຜືນ ໄປລີບໄດ້ຊ່ຳຊິນຸ່ງມັນນະ. ມັນເປັນສິ້ນຜາຍງາມແຫຼະ ແລະອີກຜືນຕົວໜຶ່ງນັ້ນກໍງາມເນາະ ແລະຕົວນັ້ນຫັ້ນແຫຼະ ສອງຜືນນະງາມ ແຕ່ມັນເຂີນ ມັນກໍຄືຊິ ພໍດີເດ້ ບໍ່ ຈະນຸ່ງເບິ່ງແຫຼະ. ຂ້ອຍຊັກມື້ເຊົ້ານີ້ ຂ້ອຍແຊ່ຊະກ່ອນ ບໍ່ໄດ້ ຂອງໃນສິ້ນບໍ່ໄດ້ອັນນັ້ນ ປະມ້ຽນແນ່ນະ ປວກກິນເບິດເນາະ ອັນທິດນີ້ນະເນາະ ແຕ່ ປາ ຄັນປວກບໍ່ກິນຫັ້ນຍັງເວົ້າຢູ່ ເຫຼືອທິເຈົ້າ ປາໃຫ້ປວກກິນເບິດ ມັນຫຼາຍໆຈົນຫຼົງ ຫາກະຖົງໜຶ່ງຫາ ປາມ້ຽນຍັງບໍ່ທັນໄດ້ຈູດຊ້ຳ ໂຕໃຫ້ມັນຊິໄປເຂົ້າເຄິ່ງໜຶ່ງ ໂອ້ຍ ບໍ່ໄດ້ ເບິ່ງກະໂຕແນ່ ເບິ່ງແນ່ ຊິໄປນຸ່ງສິ້ນ ອັນນີ້ຄືນ້ອຍ ມັນແກ້ເສື້ອໄປເອງ ເພິ່ນມີແຕ່ກະດູກ ສິ້ນແຕ່ເຮົາມັນໂຕນ້ອຍເນາະ ໂອ້ຍ ຂ້ອຍກໍນ້ອຍຢູ່ແລ້ວ ກັບເຈົ້າລະມັນນຸ່ງໄດ້ ບໍ່ໄດ້ແນວໃດ ຂ້ອຍກໍນ້ອຍກວ່າເຈົ້າເນາະ ມາໃສ? ຊື້ທູບກັບທຽນເດ້ ນັກສັ່ນສະຍຸເດ້ ອ້າວ ວັນຫຍັງມື້ນີ້? ວັນສິນ 8 ບໍ່ ອ້າວ ບໍ່ວ່າບໍ່ເຈົ້າວັນສິນ 8 ສິນ ບໍ່ ບໍ່ໄດ້ເບິ່ງນະ ເຮົາບໍ່ຮູ້ຊ້ຳ ສິນ 8 ກະໄຕແລ້ວ ຢູ່ດີມີແຮງຫັ້ນແຫຼະ ກັບນ້ອງມາພັກເດ້ ເມື່ອຄືນນີ້ຫັ້ນ ເມືອແຫຼະ ເມືອຫາລູກຜູ້ເປັນຍາຄູ ແລ້ວມື້ອື່ນແລ້ວມັນຊິເລີຍໄປຫາຫຼານຢູ່ລະຫົກ ແລ້ວຈັ່ງຊິມາເອົາເຄື່ອງເມືອ ໄປພຸ້ນໄປພີ້ເຮັດໄດ້ ຖ້າໄປນຳລົດ ຊິເອົາໄປນຳມັນກໍໄດ້ ໂດຍ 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 ກິນເຂົ້າກິນນ້ຳກັນຍັງ? ຍັງ ຍັງ ຊື້ຈ້າມເອນສອງອັນ 6000 ກິນນຳທາງໄປລະພຸ້ນລະອັນນະ ບັກພິງກິນ ກູກໍກິນແລ້ວກູກໍຈະຫາຍ ລູກເຮົາຫັ້ນຊື້ໝີ່ ເຮົາຫັ້ນປົ່ນຈິລໍ ລູກເຮົາຂຸດຈິລໍ. ປົ່ນຈິລໍ ຫຼາຍບໍ່ໃຊ່ນະ ໄດ້ 20 ປາຍ ໂອ້ຍ ຊ່ຳຊິກິນ ໃຫຍ່ບໍ່ໃຊ່ນະ ດຽວນີ້ ໃຫຍ່ຫັ້ນແຫຼະ ໃຫຍ່ແຫຼະ ໂດຍ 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 ຊ່ຳເມືອຫາກິນເຂົ້າກິນນ້ຳ ໂດຍ ໂດຍ ເຈົ້ານະ ໂດຍ ໂດຍ ສະບາຍດີ ສາວນາງເອີຍ ໂດຍ ເດີ ສາວນາງເອີຍ ສາທຸ ເດີນທາງກໍໃຫ້ຕະຫຼອດປອດໄພເດີ ສາວນາງເອີຍ ສາທຸ ຄົບບັນຫາຢ່າພາດອັນຮ້າຍເດີ ສາວນາງເອີຍ ໂດຍ ຄົບ ຄົບແຕ່ແນວດີໆເດີ ສາວນາງເອີຍ ຂ້ານ້ອຍອວຍພອນໃຫ້. ນີ້ເນາະ ພໍ່ແມ່ພີ່ນ້ອງ ສາວນາງກະໄດ້ໄປຫາສາວເທືອງ ມື້ນີ້ກະຍາມແລງໆ ຍາມຄ່ຳແລ້ວ ພໍ່ແມ່ພີ່ນ້ອງ. ສາວນາງກະໄປຖາມໄປຖ່າຍເບິ່ງນ້ອງເພິ່ນ ເພາະວ່າສາວນາງກະຄືວ່າເຫັນເພິ່ນແກ່ເສົາແກ່ນັ້ນເນາະ ກະເຫັນໃນຄລິບແດ່ ສາວນາງກະດີໃຈນຳເພິ່ນ ພໍ່ແມ່ພີ່ນ້ອງ ເພາະວ່າທາງບ່າວໂອເພິ່ນເນາະ ທາງຜູ້ໃຫຍ່ບ່າວໂອເພິ່ນ ຊ່ອຍເຮັດເຮືອນເຮັດຊານໃຫ້ສາວເທືອງ ພໍ່ແມ່ພີ່ນ້ອງກະດີມົກດີໃຈນຳນ້ອງເພິ່ນ ເພາະວ່າມີຜູ້ໃຫຍ່ເພິ່ນຊ່ອຍ ເພາະວ່າເພິ່ນກະລູກຫຼາຍ ແລ້ວກະເຮືອນກະມັນຫຼັງນ້ອຍ ພໍ່ແມ່ພີ່ນ້ອງ ມັນກະບໍ່ພໍກັນນອນ ເພາະວ່າລູກກະນຳມືໃຫຍ່ເນາະ. ເອົາ ສຳລັບຄລິບນີ້ສາວນາງກະຊິຈົບໄວ້ຊ່ຳນີ້ ພໍ່ແມ່ພີ່ນ້ອງກະຖ້າຕິດຕາມອີກຄລິບໜ້າ ໄປທາງໃດມາທາງໃດ ສາວນາງກະຊິຖ່າຍລົງໄປໃຫ້ FC ໄດ້ເບິ່ງອີກຄືເກົ່າ. ໂຕໃດສາວນາງເວົ້າຜິດກະຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງກະຝາກກົດໄລກົດແຊກົດຕິດຕາມໃຫ້ສາວນາງແດ່ເດີ FC ເບິດທຸກຄູ່ທຸກຄົນ. ກາບສຳບາຍດີ.